ໂທ້ໆ ມາພົບມາພໍ້ກັນໃນຍາມດຶກໆ ດື່ນໆ ເນາະ. ຕອນນີ້ກະຕີ 2 ຕີ 3 ແລ້ວເນາະ ພໍ່ແມ່ພີ່ນ້ອງ. ກ່ອນອື່ນກະທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ. ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຄືໃນນະຕອນນີ້ເນາະ ບ່າວລີກັບພໍ່ເນາະ ກະຢູ່ທີ່ໂຮງພະຍາບານໂອເວີບຸກເນາະ ຢູ່ທີ່ຈັງຫວັດຊຽງລາຍເນາະ. ກະຄືເດີນທາງມາຮອດຕອນ 4 ໂມງເຄິ່ງເນາະ 5 ໂມງປະມານນີ້ ທີ່ເດີນທາງມາຮອດ. ຫຼັງຈາກມາຮອດປຶບ ໝໍເພິ່ນກະພາໃຫ້ພໍ່ເຂົ້າຫ້ອງສຸກເສີນເນາະ ແລ້ວກະເຈາະເລືອດ ເຈາະເລືອດໄປກວດ ພ້ອມກັບເອົາເຂົ້າຫ້ອງອັນຕາຊາວເນາະ ຫຼືວ່າເອັກຊະເຣ ເອັກໂກຫັ້ນນະເນາະ. ເຂົ້າໄປລຽບຮ້ອຍ ແລ້ວກະເພິ່ນກະ ຕອນທຳອິດເພິ່ນກະກວດຄວາມດັນຄວາມຫຍັງເນາະ ຊີບພະຈອນຕ່າງໆ ຫັ້ນແຫຼະ. ຫຼັງຈາກທີ່ອອກຈາກອັນຕາຊາວມາ ເພິ່ນກະໄດ້ໃສ່ຢູກໃສ່ຢາເນາະ ໃສ່ນ້ຳເກືອ ແລ້ວກະໃສ່ຢາ. ຫຼັງຈາກນັ້ນກະຄືບ່າວລີກະໄດ້ໄປຈ່າຍເງິນລ່ວງໜ້າເນາະ ແລ້ວກະໄດ້ເອົາອີ່ພໍ່ຂຶ້ນມານອນຢູ່ຫ້ອງນອນເນາະ ເປັນຫ້ອງນອນລວມ ພໍ່ແມ່ພີ່ນ້ອງ. ເພາະວ່າຫ້ອງນອນດຽວນີ້ມັນກະ ໂອ້ ໜັກເນາະ 2,000 ບາດຕໍ່ໜຶ່ງຄືນ. ແຕ່ວ່າອັນນີ້ເປັນຫ້ອງນອນລວມເນາະ ກະຄືນອນນຳກັນຢູ່ ມີຢູ່ສີ່ຕຽງເນາະ ສີ່ຕຽງ. ກະ ແຕ່ວ່າຢູ່ຫ້ອງບ່າວລີຢູ່ຫັ້ນ ມັນຈະມີຢູ່ຄົນເຈັບໜຶ່ງຄົນເນາະ ບວກກັບອີ່ພໍ່ກະເປັນສອງຄົນຫັ້ນນະ ມັນບໍ່ເຕັມຫັ້ນນະ. ກະບ່າວລີກະພາໃຫ້ພໍ່ນອນຢູ່ຫັ້ນ. ຫຼັງຈາກທີ່ໝໍເອົາເຂົ້າມາເນາະ ກະໃຫ້ອີ່ພໍ່ກິນ ຫຼັງຈາກກິນເຂົ້າ ເພິ່ນກະເອົາຢາມາໃຫ້ກິນເນາະ ເອົາຢາມາໃຫ້ກິນ. ຫຼັງຈາກນັ້ນກະເພິ່ນກະຮົມຢານະ ເອົາມາງວບໃສ່ ແລ້ວກະແບບມີຄວັນອອກມານະ ຮົມຢານະ ປະມານ 30 ນາທີເນາະ. ຫຼັງຈາກສຳເລັດກະ ບ່າວລີກະອາບນ້ຳອາບໃນເນາະ ອາບນ້ຳແລ້ວກະລົງໄປຫາກິນເຂົ້າ ແຕ່ວ່າບໍ່ມີເນາະ ເປັນເຂົ້າໜຽວເຂົ້າຫຍັງຫັ້ນນະ ເພິ່ນກະໜ້າຈະເລີກແລ້ວເນາະ ບໍ່ມີຫຍັງກິນ. ບ່າວລີລົງໄປໄດ້ເດ້ນີ້ ເປັນເບີເກີເນາະ ໄດ້ໂຕນີ້ມາຢູ່ທີ່ເຊເວັ່ນເນາະ. ຖ້າບໍ່ມີເຊເວັ່ນນີ້ບໍ່ໄດ້ກິນເຂົ້າສຳລັບມື້ນີ້. ແຕ່ວ່າອັນສຳລັບຄົນເຈັບຫັ້ນ ທາງໂຮງພະຍາບານເພິ່ນມີເຂົ້າໃຫ້ກິນເນາະ ແຕ່ວ່າສຳລັບຍາດກໍຄືຫາກິນເອງນະ. ບ່າວລີກໍລົງໄປແຕ່ກີ້ ກະດ້ວຍຄວາມບໍ່ຮູ້ເດ້ ລົງອີລຸງຕຸງນັງ ເພາະວ່າໂຮງໝໍນີ້ ໂອ້ ໃຫຍ່ ໃຫຍ່ເນາະ ໂຮງພະຍາບານໂອເວີບຸກຢູ່ທີ່ຊຽງລາຍເນາະ ກະມີຫຼາຍຕຶກອີກ ລົງໄປກະລົງນີ້ລົງນັ້ນເນາະ. ກ່ອນຊິຂຶ້ນມາຮອດຫ້ອງເກົ່າ ໂອ້ ບໍ່ທຳມະດາ. ກະລົງໄປຊື້ອັນກິນມາເປັນທີ່ຮຽບຮ້ອຍ ກະເລີຍວ່າມາອັດຄລິບໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມກັນຢູ່ຂ້າງນອກເນາະ. ສ່ວນອີ່ພໍ່ໄດ້ນອນຢູ່ໃນພຸ້ນແຫຼະ. ຖ້າເຮົາຈະໄປອັດຢູ່ໃນຫັ້ນກະຄືຢ້ານມັນລົບກວນເພິ່ນຫັ້ນນະ ມີຄົນອື່ນຢູ່ນຳແດ່ນະເນາະ. ໃຫ້ພໍ່ຢູ່ໃນພຸ້ນ ນອນແລ້ວອີ່ພໍ່ນະ. ບ່າວລີກໍອອກມານັ່ງຢູ່ຫ້ອງນີ້ເນາະ ໜ້າຈະເປັນຫ້ອງຮັບແຂກອີ່ຫຍັງຈັກຢ່າງນີ້ແຫຼະເນາະ. ຢູ່ທາງນອກ ທາງດ້ານໜ້າກໍມີພະຍາບານຄອຍສະແຕນບາຍໄວ້ຖ້າເນາະ. ກະຫຼັງຈາກທີ່ເພິ່ນເອົາຢູກເອົາຢາເນາະ ໄປໃຫ້ພໍ່ຂອງບ່າວລີກິນເປັນທີ່ຮຽບຮ້ອຍ ກະມີໝໍໃຫຍ່ ໜ້າຈະເປັນໝໍໃຫຍ່ເນາະ ເພິ່ນບອກວ່າ ເພິ່ນເຂົ້າມາໂອ້ລົມກັບບ່າວລີເນາະ ເລື່ອງພະຍາດຂອງພໍ່ບ່າວລີນະ ກໍຄືເພິ່ນວ່າໜັກທີ່ສຸດກໍຄືປອດເນາະ ປອດເປັນ ເພິ່ນວ່າເປັນປອດເປັນຝ້າເນາະ ຄ້າຍໆກັບວ່າປອດດຳປອດຫຍັງນີ້ແຫຼະ ປອດເປັນຝ້າເນາະ ເຮັດໃຫ້ຫາຍໃຈບໍ່ສະດວກ ແລ້ວກໍເມື່ອຍຫັ້ນນະ ແລ້ວອາການອື່ນໆກໍຕາມມາເນາະ. ເພິ່ນວ່າ ອາການແບບນີ້ເພິ່ນຕ້ອງໄດ້ຮັກສາ ກໍຄືໄດ້ພົ່ນຢາເນາະ ແລ້ວກໍກິນຢາ ແຕ່ວ່າມັນກໍເປັນຫຼາຍຫັ້ນນະ ພໍ່ແມ່ພີ່ນ້ອງ ແບບຕ້ອງໄດ້ນັດເຂົ້າມາອີກເດືອນລະຄັ້ງບໍ ເພິ່ນລົມກັບເຮົາແຕ່ກີ້ເນາະ ປະມານນັ້ນເນາະ. ກໍເພິ່ນວ່າຈະລອງໃຫ້ຢາໄປກິນເບິ່ງ ວ່າຈະດີຂຶ້ນບໍ່ຫັ້ນນະ. ເພິ່ນກໍວ່າ ໂອ້ ມັນເປັນຫຼາຍເນາະ ເລື່ອງປອດເປັນຝ້າເນາະ. ກໍຄືພໍ່ຂອງບ່າວລີນີ້ສູບຢາຕັ້ງແຕ່ອາຍຸ 17 18 ປີນະ ພໍ່ແມ່ພີ່ນ້ອງ ດູດບຸຫຼີ່ນະ ຈົນເທົ່າປັດຈຸບັນນີ້. ເຄີຍປະຢູ່ເທື່ອໜຶ່ງ ຕອນພໍ່ໄດ້ອາຍຸປະມານ 50 ປາຍປີ ແຕ່ວ່າປະບໍ່ສູບປຶບເນາະ ແລ້ວກໍເຮັດໃຫ້ອ້ວນຂຶ້ນຫັ້ນນະ ອ້ວນ ແລ້ວກໍຄວາມດັນມານະ ຄວາມດັນຕາມມາ. ຫຼັງຈາກນັ້ນກໍກັບມາສູບອີກຫັ້ນນະ ຈົນເທົ່າປັດຈຸບັນນີ້. ກໍບໍ່ແປກໃຈເນາະ ແບບຢາສູບເນາະ ຄວັນຢາສູບມັນອາດຈະໄປທຳລາຍປອດຫັ້ນນະ ກໍເລີຍວ່າເຮັດໃຫ້ປອດຫັ້ນອັກເສບເປັນຝ້າເນາະ. ໝໍເພິ່ນກໍໃຫ້ຂໍ້ຄວາມປະມານນີ້ເນາະ ແລ້ວເພິ່ນກໍກັບ. ສ່ວນວ່າຜົນກວດເລືອດ ຜົນອັນຕາຊາວ ທີ່ວ່າຍັງບໍ່ອອກມາເທື່ອເນາະ ໜ້າຈະເປັນມື້ອື່ນເຊົ້າບໍ ຫຼືວ່າຈັ່ງໃດ ເຮົາກໍບໍ່ແນ່ໃຈເນາະ. ໜ້າຈະເປັນມື້ອື່ນເຊົ້າ ກໍລອງເບິ່ງນຳກັນວ່າມື້ອື່ນຫັ້ນຈະເປັນແນວໃດ ເພິ່ນຈະແຈ້ງແນວໃດຕື່ມຫັ້ນນະເນາະ. ສຳລັບມື້ນີ້ກໍເປັນວັນທີ 5 ເດືອນ 12 2025 ເນາະ ກໍຄືພຸ້ນແຫຼະ ເຮົາເດີນທາງຕັ້ງແຕ່ບ້ານມາຈົນມາຮອດພີ້ ກໍບ່າວລີກໍຄ່ອຍອັບເດດໃຫ້ພໍ່ແມ່ພີ່ນ້ອງຕິດຕາມຮັບຊົມເບິ່ງນຳກັນເນາະ. ກໍຄືຖ້າຫາກວ່າທ່ານໃດພໍຮູ້ວິທີທາງທີ່ດີເນາະ ສຳລັບປອດອັກເສບ ປອດເປັນຝ້ານີ້ນະເນາະ ກໍສາມາດແນະນຳເນາະ ເຂົ້າມາໄດ້ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າທ່ານໃດພໍຮູ້ຫັ້ນນະເນາະ ຫຼາຍຄົນກໍໜ້າຈະດີ ພໍ່ແມ່ພີ່ນ້ອງ ຄົນລະທິດຄົນລະທາງເນາະ ຄົນລະແບບ ຄົນລະວິທີຫັ້ນນະ. ກໍສຳລັບບ່າວລີກໍນີ້ແຫຼະ ປະຕິບັດຕາມໝໍເພິ່ນເນາະ ໝໍເພິ່ນບອກໃຫ້ເຮັດແນວໃດກໍເຮັດໄປຕາມທີ່ເພິ່ນບົງການມາເນາະ. ເມື່ອຍໃຈ ພໍ່ແມ່ພີ່ນ້ອງເນາະ. ທຳອິດຄິດວ່າເປັນໄຂ້ທຳມະດາຊື່ໆນະ ຕອນທຳອິດເນາະ ແຕ່ວ່າໄປຮັກສາຢູ່ພາຍໃນເມືອງຫັ້ນນະ ກໍບໍ່ດີຈັກເທື່ອ ໄປຫຼາຍບ່ອນ ພໍ່ແມ່ພີ່ນ້ອງ ແມ່ນບ່າວລີນີ້ພາໄປເນາະ ໄປຄລີນິກແຕ່ລະບ່ອນເພິ່ນກໍໃຫ້ຢາ ແຕ່ວ່າກໍບໍ່ດີເນາະ ບໍ່ດີ ແຕ່ວ່າໄປໂຮງໝໍອີກບ່ອນໜຶ່ງ ເພິ່ນສັກຢາໃຫ້ ໂອ້ ຖືວ່າຫຼາຍເນາະ ເຊົ້າສາມເຂັມ ແລງສາມເຂັມເນາະ ແຕ່ກໍບໍ່ດີຂຶ້ນ. ບ່າວລີກໍພາໄປນອນໂຮງໝໍເມືອງຫັ້ນຄືນໜຶ່ງ ກໍບໍ່ດີ ແລ້ວກໍພາມາຄລີນິກຢູ່ແຂວງບໍ່ແກ້ວເນາະ ຕົວເມືອງຫ້ວຍຊາຍ ກໍບໍ່ດີເນາະ. ແລ້ວກໍມື້ຖັດມາ ບ່າວລີກໍເອົາມາພີ້ເລີຍເນາະ ເອົາມາທີ່ຊຽງລາຍເນາະ ໂຮງໝໍ ໂຮງພະຍາບານໂອເວີບຸກເນາະ ມາຢູ່ໃນປັດຈຸບັນນີ້ເນາະ ກໍຈະລອງໃຫ້ເພິ່ນຮັກສາເບິ່ງເນາະ ກໍຈະເຮັດທຸກໆວິທີທາງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ເພື່ອໃຫ້ພໍ່ດີຂຶ້ນຫັ້ນນະເນາະ. ກໍໄປທຸກບ່ອນທຸກທີ່ທີ່ເພິ່ນວ່າມັນດີເນາະ. ຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ກໍມາແຈ້ງຂ່າວ ແຈ້ງຂ່າວສຳລັບອາການຂອງພໍ່ເນາະ ຂອງບ່າວລີໃນມື້ນີ້ເນາະ ເປັນມື້ທຳອິດທີ່ໄດ້ເຂົ້າມາຮັກສາຢູ່ທາງຝັ່ງປະເທດໄທເນາະ. ເປັນຈັ່ງໃດກໍຂໍເນາະ ສິ່ງສັກສິດຄຸ້ມຄອງເອົາພໍ່ຂອງບ່າວລີ ແລ້ວກໍຂໍເພິ່ງເນາະ ທາງຄວາມຮູ້ທາງດ້ານໝໍໄທ ໃນການຮັກສາໃນຄັ້ງນີ້ເນາະ. ກໍນັ້ນແຫຼະ ປາດຖະໜາ ຫຼືວ່າໃຫ້ພໍ່ດີຂຶ້ນໄວໆ ພໍ່ແມ່ພີ່ນ້ອງເນາະ. ກໍນີ້ແຫຼະ ປະມານນີ້ ພໍ່ແມ່ພີ່ນ້ອງເນາະ. ອາການຂອງພໍ່ກໍຄືໝໍເພິ່ນວ່າໃນມື້ນີ້ກໍປອດເປັນຝ້າເນາະ ປອດດຳແຫຼະ. ມາແຈກໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ສຳລັບຄລິບນີ້ເນາະ ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ ບ່າວລີກັບພໍ່ຕະຫຼອດມາ ຕັ້ງແຕ່ການເດີນທາງຈົນຮອດປັດຈຸບັນເນາະ. ກະດີໃຈທີ່ທາງ FC ພໍ່ແມ່ພີ່ນ້ອງບໍ່ປະບໍ່ຖິ້ມເນາະ ຍັງຄອມເມັນໃຫ້ກຳລັງໃຈບ່າວລີຢູ່. ກະດົນເຕີບທີ່ບໍ່ໄດ້ລົງຄລິບໃຫ້ຮັບຊົມນຳກັນຫັ້ນນະ ກະຍ້ອນວຽກຍ້ອນງານຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ແບບວຽກ ໂອ້ ໂທ້ໆ ແຕ່ລະມື້ແຕ່ລະວັນເນາະ ກະພະຍາຍາມຍາດເວລາເນາະ ທີ່ຈະເຄຍງານໃຫ້ມັນໄດ້ນະ ເພື່ອກັບມາເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ແຕ່ກໍຍັງບໍ່ລົງຕົວເທື່ອນະ ໜ້າຈະເປັນເດືອນຕໍ່ໄປ ພໍ່ແມ່ພີ່ນ້ອງ ກໍຄອຍໃຫ້ກຳລັງໃຈກັນຕື່ມ. ໂອເຄ ສຳລັບຄລິບນີ້ ບ່າວລີກໍຈະກັບໄປເຝົ້າອີ່ພໍ່ຢູ່ຫ້ອງກ່ອນ ເພາະວ່າອີ່ພໍ່ຢູ່ຜູ້ດຽວເນາະ ນອນຢູ່ຕຽງນັ້ນແຫຼະ ແຕ່ບ່າວລີອອກມາຊື້ອັນກິນ ແລ້ວກໍອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກະຈະໄດ້ກັບໄປຢູ່ທີ່ນັ້ນ. ຖ້າຫາກວ່າຢູ່ຫັ້ນອັດຄລິບມັນລົບກວນຄົນອື່ນເນາະ. ກະສຳລັບຄລິບນີ້ ບ່າວລີກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສຳລັບຄລິບນີ້ ສະບາຍດີ.